ເຂົາມາຈົກກັນນັ້ນ ຮູ້ກັນມາກ່ອນ ຕອນຈົກລ່ວງຊ່ວງພໍ່ແມ່ນອນຫຼັບ 9 ໂມງ ຫຼື 10 ໂມງກາງຄືນ ຮູ້ຢູ່ແລ້ວ ພໍ່ແມ່ເຂົາເຮັດວຽກໜັກພັກຜ່ອນ ຕອນມາກໍມີຂອງຝາກຈາກໃຈໃດໜຶ່ງ ສິ່ງເຂົາຢາກໄດ້. ຜູ້ຊາຍເຮົານີ້ເບາະ ສ່ວນຫຼາຍເຂົາຈາກໄປເພາະເຂົາເຮັດວຽກໜັກ ພັກຜ່ອນໜ້ອຍ ແຖມ ເຂົາເຈົ້າໄປທຳງານເນາະ ຍາມບຸນໂບລານງານໃຫຍ່ໄດ້ກິນເຫຼົ້າ ໂຕນີ້ລະພາໃຫ້ອາຍຸເຮົາສັ້ນ. ໂອ້ ເຜົ່າດຽວບໍ່ນີ້? ເຜົ່າດຽວກັນເບິດບໍ່? ແມ່ນ ເອື້ອຍນ້ອງກັນ ບ້ານດຽວ ນ້ອງ ແຕ່ວ່າພວກນີ້ລະເຫຼືອໄວ້ໃຫ້ຢັ້ງຢືນທາງວັດທະນະທຳ ລູກເຕົ້າເຂົາກໍພັດທະນາເປັນຄົນຈົບຄົນງາມ ບໍ່ໄດ້ບ່ອງຫູໃສ່ຕາງ ເປັນຄົນງາມ ເປັນຕຳຫຼວດ ເປັນທະຫານ ເປັນລາຊະການ ເປັນ ໂຕຫູຫັ້ນນະເນາະ ຫູນັ້ນເນາະ. ແຕ່ກ່ອນແມ່ເຖົ້າເພິ່ນໃສ່ຕ່າງງາມາ ຊຸມື້ຄືປັດຈຸບັນນັ້ນໄດ້ປ່ຽນເປັນຕ່າງຕະລັບກັບຄີມ ທະວີເບີ 5 ບໍ່ ຕ່າງຕະລັບກັບຄີມແລ້ວ ງາເພິ່ນບໍ່ຂາຍ. ຫູກໍໃຫຍ່ ໂອ້ ໃຫຍ່ ຫູກໍໃຫຍ່. ເພິ່ນໃສ່ຫຍັງສັ້ນລູກ? ເພິ່ນໃສ່ຫຍັງສັ້ນ? ເຮືອນເປັນຄົບຈົກສາວ ຮະ ໂອເຄ ມາທາງນີ້ ໄປກ່ອນ ໄປກ່ອນເດີ ສະບາຍດີເດີ. ມັນໄດ້ສ້າງໃຫຍ່ເດ້ ໃສ່ຊະ ຊິມາຢູ່ບ້ານນີ້ນຳບໍ່ຮັບບໍ່? ຫຼາຍຄົນຈົກຢູ່ກິນນອນນີ້ລະ ເດ້ຜູ້ຊາຍ ລາວຫູໜວກເຂົາເອີ້ນຊິ ເຜົ່າ ລະເຫີນ ຍະເຫີນ ຄວາມຈະເລີນ ຍະເຫີນ ຍະເຫີນເຮົາ ຄວາມຈິງຖ້າເວົ້າເປັນພາສາລາວແທ້ເຂົາເອີ້ນວ່າເຫີນ ພາສາເຂົາ ເຫີນ ແລ້ວຂຽນອັກສອນລາວມັນຂຽນບໍ່ອອກ ກໍເລີຍໃສ່ວ່າຍະເຫີນ ຍະເຫີນ ເຮືອນນີ້ບໍ່ມີໜ້າຕ່າງຈົກ ເຂົາເອີ້ນວ່າພໍ່ເຖົ້າແມ່ເຖົ້າຫ່ວງລູກສາວ ຜູ້ບ່າວຈະມາລົມມາຫຍອກ ບອກວ່າເຮົາຕ້ອງໃຈເຖິງ ຈຶ່ງເວົ້າຖືກຂໍ້ຍໍຖືກໃຈ ພໍ່ແມ່ເຂົາອຸ້ມເອົາໃຫ້ ຂ້າໄກ່ພ້ອມ ຍອມມາລົມລູກສາວດ້ວຍ. ໂທ້ ປານໝໍພອນເນາະ ເຈົ້າກໍດີ. ເອົາ ລາວເວົ້າທຸກມື້ ລາວກໍຈື່ໄດ້ນະ. ໂອ້ຍ ໄປສຶກສາ 6-7 ປີພຸ້ນ ລາວກໍໄປສຶກສາ ຈົນໄດ້ໄປເປັນຕົວແທນຂອງຄົນພິການສູ້ຊີວິດ ສິດທິມະນຸດເທົ່າທຽມກັນ ໄປບັນຍາຍເລື່ອງເສດຖະກິດການທ່ອງທ່ຽວໃນເມືອງລາວ ກອງປະຊຸມກົມອາຊຽນ ຄັ້ງທີ 9 ວັນທີ 5 ເດືອນພະຈິກ ປີ 2012 ຕອນ 2013 ກໍ ໂອ້ ໄປປະຊຸມຢູ່ UN ກໍຜູ້ຂ້າກໍໄປເປັນຕົວແທນຂອງໂຄງການ APCD ຄົນທຸກຍາກ ຜູ້ບໍ່ມີວຽກເຮັດງານທຳ. ບໍ່ມີຄົນຢູ່ນຳເຜົ່າເດ້. ແມ່ນ ເຮືອນພໍ່ຕາໂອຍນີ້ ອ້າຍເຫັນບໍ່ ໄມ້ໄຜ່ລຳໃຫຍ່. ປາໂທ້ ລຳສ່ຳນີ້ເນາະ ຊິສ່ຳໃດໄຜ່ຫວານ. ແມ່ນເນາະ. ນີ້ ອັນນີ້ແລ້ວ ອັນເຂົາແບກໜໍ່ມັນຫັ້ນ ແບກສາມຄົນ. ແມ່ນໆ ຈະໜ້ອຍໄປເບິ່ງຕົ້ນມັນ. ເອີ ໜໍ່ໄມ້ຫວານ ມີຕົ້ນໜໍ່ໄມ້ຫວານ. ຈະວ່າລຳສ່ຳນີ້ເນາະ ຊິສ່ຳໃດ ຂະໜາດໄມ້ 2-3 ປີ ຖ້າໄດ້ 6-7 ປີແລ້ວ ຕົ້ນໄຜ່ນີ້ສາມາດ ອັນເຮັດເປັນຕົ້ນ ອັນນັ້ນເສົາຖຽງໄຮ່ໄດ້. ອັນນີ້ບໍ່ ກົກດູ່ຢູ່ໃນ ອັນນີ້ຕົ້ນຕີນເປັດ ອັນນັ້ນຕົ້ນ ອັນນັ້ນໄມ້ ໃຊ່ ໄມ້ຂະຍຸງ. ໂອ້ຍ ໄມ້ຂະຍຸງບໍ່ມີ ບໍ່ມີ ມີແຕ່ນີ້ເຮືອນພວກເຮົາ. ແຕ່ວ່າສະໄໝແຕ່ກ່ອນຕອນແຕ່ກີ້ ເທົ່າທີ່ມີເມຍເຈັດຄົນພໍ່ເຮົາ. ເຮືອນເຈົ້າບໍ່ນີ້? ແມ່ນ. ໂອ້ ແລ້ວຜູ້ຂ້າລູກຜູ້ທີເກົ້າຂອງ ເຈົ້າຈັກຄົນລະເມຍ? ຜູ້ດຽວກໍຍັງບໍ່ໄດ້. ແຕ່ວ່າສະໄໝພໍ່ ຄວາມລວຍເປັນຕໍ່ ຄວາມຫຼໍ່ເປັນຮອງ ຂອງແຖມຄາລົມສົມບັດເປັນໜຶ່ງ. ດຽວເພິ່ນເກັ່ງພາສາຈີນ ຂະເໝນ ຫວຽດນາມ ຝຣັ່ງເສດ ເຮົາລວຍ. ເຜົ່າເຈົ້າເອງຕິ ອັນນີ້ຂຽນຢູ່ນີ້. ແມ່ນ. ຄວາມຈິງເຜົ່າເຮົາຊື່ວ່າກຽງ. ໂອ້ ແຕ່ວ່າສຳນຽງ ສະບາຍດີ ໃກ້ຄຽງກັບພາສາຂະແມ. ດຽວຄົນຂະແມມາ ເຂົາບໍ່ຄ່ອຍຊິໄດ້ເວົ້າພາສາອັງກິດ ມີແຕ່ແຈກຂະແມເລີຍ. ເພິ່ນວ່າ ເອົ້າ ໃຫຍ່ກົນຂະແມ ອອດມຽນ. ໂອ້ ໃຫຍ່ກົນຈົນຈຣຽດ ຈົນຈຽດໜ້າ ໂອ້ຍ ຈົນຈຣຽດກຽງ. ແມ່ບໍ່ນີ້? ບ້ານແມ່ເຮົານີ້ລະ. ເມຍຫຼາຍຄົນຈະໄປໃສເບິດຊະ? ເມຍພໍ່ຫັ້ນບໍ່? ເມຍພໍ່ຫັ້ນໝົດບຸນໄປແລ້ວ ເຫຼືອແຕ່ແມ່. ໂອ້ ເມຍຜູ້ທີເຈັດຂອງພໍ່. ຜູ້ທີເຈັດບໍ່ນີ້? ແມ່ນ. ອອດມຽນແປວ່າເບິດແມ່ນບໍ່? ບໍ່ມີ. ບໍ່ມີ ອອດມຽນຫັ້ນເດ. ນີ້ລະ ມີຮູບລູກເຈົ້າຊີວິດຢູ່ທາງເທິງ. ໂຊກດີທີ່ເປັນໄກ ຮັບໃຊ້ໄດ້ໂອ້ລົມ. ອັນນັ້ນຄູບາ ອັນຫຼວງພໍ່ ອັນນັ້ນມາຈາກດີຊີ ໂອເຄ ພະອາຈານ ດອກເຕີ ຈັນທະພອນ ເພິ່ນມາທ່ຽວທີ່ນີ້. ອັນນີ້ຫັ້ນ ອັນທ່ານ ທອງລຸນ ສີສຸລິດ ພາເຈົ້ານາຍຝ່າຍລາວມາທ່ຽວ ໂຕເທິງຫັ້ນ ພະອາຈານເກຈິດັງຂອງປະເທດລາວ ລາວໃຕ້ ພະອາຈານບຸນຈອນ ເພິ່ນກໍມາ. ແຕ່ວ່ານ້ອງຫັ້ນເປັນຊົນເຜົ່າດັ້ງເດີມ ຊື່ວ່າກຽງ ແຕ່ວ່ານາມສະກຸນຂອງນ້ອງ ຈີປຣູແຈະກຽງ. ໂອ້ ແງະນີ້ ຂໍອະນຸຍາດນະ ມັນເປັນລັກສະນະໜຶ່ງ ເຊິ່ງສະໄໝກ່ອນຕອນແຕ່ກີ້ ແງະນີ້ເປັນພາສາເຮົາ. ຄຳວ່າແງະຫັ້ນ ແມ່ນຄຳວ່າທີ່ປົກປິດ ປິດລັບຫັ້ນນະ ບໍ່ຍອມບອກ ບໍ່ຍອມອະທິບາຍ. ຄຳວ່າແງະຈອມ ແງະເຕີຍ ແບບວ່າ ກໍເລີຍຝຣັ່ງອາດຈະເຂົ້າໃຈວ່າເຜົ່າແງະ ກໍເລີຍໃສ່ແງະ ຄວາມຈິງມັນຊື່ກຣຽງ. ຖ້າແປເປັນພາສາລາວບໍ່ຍອມບອກ ບໍ່ຍອມອະທິບາຍ. ໂອ້ ສະບາຍດີ. ໂອ້ຍ ຜູ້ສາວນ້ອຍ ລົມ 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 ເປັນໝາກມາເທື່ອເລີຍນີ້ ໝາກຕະຫຼອດເລີຍ. ເກັບແລ້ວບໍ່ນີ້ ຫຼືຍັງ? ບໍ່ໄດ້ເກັບ ແຕ່ວ່າເປັນປາມ ເບິ່ງແຕ່ໃບ ບໍ່ໄດ້ຂາຍໝາກ ມາເບິ່ງຊື່ໆເນາະ. ພາສາໄທວ່າປາມດູໃບ ເພິ່ນບອກວ່າ ອອດມຽນ. ອັນນີ້ຊົນເຜົ່າ ສະບາຍດີ ກະຕູ້ ອັນນັ້ນຄອບຄົວລຸງ. ສະບາຍດີລູກ ສະບາຍດີ. ເມຍສາມ ຄົນຫົກກະຢາ ຄົນສອງກະຫ້າງ ນັ້ນຄົນຜູ້ທີສາມນະ ນັ້ນເມຍເພິ່ນແນ່ ລຸງ ລູກລຸງ ລຸງແມ່ນ 60 ປາຍ. ສະບາຍດີ ສະບາຍດີ. ນີ້ເຜົ່າກະຕູ້ ແຕ່ວ່າເບິ່ງເຮືອນດ້ານໃນເພິ່ນຄັນໄວ້ເປັນອັນນັ້ນຫ້ອງ ເພາະວ່າໝ່ອງຮັບແຂກບ້ານແຂກເມືອງ. ທາງໃນ ເຜົ່ານັ້ນຫຼາຍອີ່ຫຼີເນາະ ເຜົ່ານັ້ນເນາະ ຫຼາຍຄົນເນາະ. ອັນລະແວເນາະ ລະແວບໍ່ ເຮົາເບິ່ງ ແມ່ນລະ ລວບລວມກັນ. ນີ້ລະ ກະຕູ້ ພວກນີ້ວ່າກິນເຂົ້າວ່າຈະ ໂອ້ ເຮັດກະຕ່າບໍ່ ກະເຈາະ. ໂອ້ ກະເຈາະ ກະເຈາະ ກະຕ່າ. ໄດ້ ຢາກຊື້ເພິ່ນກະດີ ເພິ່ນຫາກໍອົບພະຍົບໃໝ່ ໄດ້ມາຢູ່ປະມານ 2 ເດືອນກວ່າ. ວ່າມີລຸງ ອັນນັ້ນ ເຜົ່າກະຕູ້ຜູ້ນັ້ນ ໂອ້ຍ ລາວເກັ່ງເລື່ອງສິລະປິນ ເລື່ອງອັນຟ້ອນລະຄອນລຳ. ແຕ່ວ່າເພິ່ນມາ ອັນນັ້ນ ຈາອອບ ພາສາລະເວນ. ຈາອອບ ພາສາລະແວວ່າຈອງອອກ. ໄປເດີຕູ້ເດີ ສະບາຍດີ. ຢູ່ຫຼາຍຄົນບໍ່ ຢູ່ດຽວ ຢູ່ຫຼາຍຄົນກໍ ຈົ່ງໃຫ້ບັກອັນນີ້ເດີ. ມາ ມາ ແຖວນັ້ນອອດມຽນເບິດລະ ອອດມຽນ. ໂອ້ຍ ຕາມແມ່ມາ ໂອ້ຍ ນຽງເອີຍ ນຽງ ບອງສະໄລແດງ. ເຂົາລະແວ ນຽງສະອາດຈັດລໍ. ອັນນີ້ເປັນລະແວ Village Center Hall Meeting Home. ລວບລວມເຄື່ອງຈັກສານ ດ້ານໄມ້ໄຜ່ ໄດ້ປະກອບເປັນອຸປະກອນຊາວບ້ານເຂົານຳໃຊ້ ໄດ້ເຫັນເປັນກະພ້າ ກະຕ່າ ກະບຸງ ກະລຸງ ກະລ້ອມ ໃສ່ໄດ້ໄວ້ ໃສ່ເສື້ອຜ້າອາພອນ ເປັນກະລ້ອມ ຫຼືໃສ່ເຂົ້າເປືອກເຂົ້າສານ. ຊົນເຜົ່າບໍ່ເຮັດອັນນີ້ ບໍ່ ມີຄົນໄທຜູ້ມີສີມື ຄືມາແກະໄມ້ໃສ່ເປັນປະໂຫຍດເນາະ. ແມ່ເຖົ້ານີ້ນະ ຄືໄດ້ຮູບມາໄວ້ຢູ່ນີ້. ແຕ່ກ່ອນຕອນທ່ານວິມົນຜູ້ອຳນວຍການນັ້ນ ເພິ່ນໄປກວດກາສາລະເວ ໄປເຖິງແຖວຊົນເຜົ່າພຸ້ນລະ ແຕ່ວ່າໜ້າເສຍດາຍເພິ່ນບໍ່ສະບາຍ ເພິ່ນບໍ່ໄດ້ຕາມ ກໍເລີຍໄດ້ແຕ່ເອົາຮູບພາບມາອວດ. ນີ້ເພິ່ນຜູ້ຮັບສຳປະທານ ຮຽນຈົບສຳສັນສີລາຊາ ຈົບສິລະປິນສິລະປະ ຈົບໂຮງຮຽນອາຊີວະ ສີໄມ້ລາຍມືຄືການວາດສຸດຍອດເລີຍ. ອັນນີ້ນີ້ ຜູ້ນີ້ເຮັດ ບໍ່ແມ່ນ ບໍ່ ຜູ້ອຳນວຍການ. ໂອ້ ເພື່ອນບ້ານມາຈາກປະເທດໄທ ເພິ່ນໄດ້ມາລົງທຶນກໍ່ສ້າງທາງຮັບສຳປະທານ ການພັດທະນາ ກໍເລີຍເປັນທ່ອງທ່ຽວ ອັນນັ້ນ ອະນຸລັກວັດທະນະທຳທຳມະຊາດ ຂຶ້ນຊື່ຄືອຸທະຍານບາຈຽງ. ນີ້ອ້າຍ ນ້ຳຕົກຜາສ້ວມ ນີ້ລະ. ແຕ່ວ່າສ້ວມນີ້ບໍ່ແມ່ນຫ້ອງສຸຂາ ມີຊື່ວ່າຫ້ອງນອນ ມັນເປັນສ້ວມບ່ອນທ້າວບ່ອນນາງ. ກະສ້ວມແຫຼະ ບ້ານເຮົາກໍ ສາວລາວ ຫ້ອງສ້ວມເນາະ ບ້ານເຮົາກໍເອີ້ນສ້ວມຫັ້ນແຫຼະ. ຊຶ່ງວ່າມີນິທານຕຳນານເລື່ອງອົກຮັກສາມເສົ້າ ມີແຕ່ເພື່ອນບ້ານຄົນໄທເຂົ້າໃຈວ່າສ້ວມ. ໜັງຫຍັງຫັ້ນນະ? ໜັງ ໜັງຊ້າງ ໜັງຊ້າງ ເພິ່ນ ບໍ່ແມ່ນ ໜັງກົວ ໜັງຄວາຍ ເພິ່ນຄອງຊ້າງ. ນີ້ເອື້ອຍມານັ່ງນີ້ກ່ອນເອື້ອຍ ບໍ່ຟ້າວລົງ ຢາກໃຫ້ເອື້ອຍນັ່ງເກົ້າອີ້ຊ້າງ ຈະໄດ້ບຸນໜັກສັກໃຫຍ່ ໄດ້ມີອຳນາດວາດສະໜາ ບາລະມີດີຍໍຍິ່ງ ເພິ່ນຮ້ອນ ສຸຂະພາບເຂັ້ມແຂງແຂງແຮງ ຮ້ອນຝົນຊິຕົກ. ນີ້ໆໆ ເອື້ອຍນັ່ງໝ່ອງນີ້ ແລ້ວກໍຖ່າຍຮູບໄປເລີຍ ເບິ່ງແມວມານອນ ຄືດັງໄຟໃສ່ເຮືອນເນາະ. ແມ່ນ ກາງເຮືອນ ດັງໄຟແສງສະຫວ່າງ ທາງຄວາມອົບອຸ່ນ ນີ້ເປັນການໄລ່ຫີນຍູງສະໄໝກ່ອນ. ລົງ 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 ພະຍາ ໃຫ້ພີ່ນ້ອງນັ່ງ. ມານັ່ງເບິ່ງເດີຊິ. ໄປແລ້ວ ນັ່ງ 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 ນັ່ງໃສ? ແມ່ນັ່ງຕັ້ງ ພີ້ ພີ້ ນັ່ງຕັ້ງໄງ. ໂອ້ຍ ໂອ້ ນັ່ງໃຫ້ເປັນສິລິມົງຄົນ ຈະໄດ້ບຸນໜັກສັກໃຫຍ່ ໄດ້ມີອຳນາດວາດສະໜາບາລະມີດີຍໍຍິ່ງ. ແມ່ເຖົ້າລູກ ແມ່ເຖົ້າຊິນັ່ງ ນັ່ງນຳກັນເບາະ ຖ່າຍຮູບນຳກັນເບາະ. ໂອ້ຍ ມີແມວມາຢູ່ນຳອີກ ແຮງເປັນສິລິມົງຄົນຕົວະ. ໂອເຄ ໂອເຄ ທີ່ນັ່ງບໍ່ລູກ? ທີ່ນັ່ງບໍ່ລູກ? ນັ່ງມາຕັ້ງຊ້າງ ນັ່ງເກົ້າອີ້ຊ້າງ.